ມາຮອດແລ້ວລາຍໜຶ່ງເນາະ ແຕ່ວ່າລົດໄຟນີ້ເພິ່ນຊິອອກທຸກໆ 5 ວິນາທີ ບໍ່ທັນກະໝ່ອງ 1 ນາທີນີ້ແຫຼະ. ທຸກໆລາຍຈະມີເພິ່ນແລ່ນ ມີລົດໄຟສວນກັນຢູ່ຈັ່ງຊີ້ເນາະ ມີລົດໄຟແລ່ນສວນກັນຢູ່ຈັ່ງຊີ້ເນາະ. ບາດນີ້ເຮົາຕ້ອງມາເບິ່ງຕາຕະລາງເປົ້າໝາຍຂອງເຮົາກ່ອນວ່າເຮົາຊິໄປໃສເນາະ. ແດງນີ້ເນາະ ຕົວນີ້ຢູ່ຈຽງກົວເໝິນ ມັນຊິບອກວ່າເຮົາຢູ່ນີ້ເນາະ ແຕ່ວ່າຕອນນີ້ເຮົາຊິໄປເໝົາເນາະ ກຸ້ຍເໝົາ ແລ້ວຊິມາປ່ຽນສະຖານີໄປລາຍທີ 10 ເນາະ ເຫັນບໍ່ ລາຍທີ 10 ເນາະ. ດັ່ງນັ້ນເຮົາຕ້ອງຂີ່ຟາກເບື້ອງນີ້ ເຮົາຕ້ອງຂີ່ຟາກເບື້ອງນີ້ເນາະ. ເຮົາຕ້ອງມາເບິ່ງຕາຕະລາງນີ້ທຸກໆເທື່ອ ເພາະວ່າເຮົາຫາກໍຮຽນຂີ່ໃໝ່ເນາະ ຖ້າບໍ່ຫຼົງກໍຊິຂີ່ບໍ່ເປັນເນາະ. ພາຍຫຼັງເຮົາເຂົ້າມາປຶບເນາະ ເຮົາກໍຊິເຫັນມີແມັບບອກ ມີວ່າ ໂອ້ ໄປສະຖານີໃດ ລົງສະຖານີໃດເນາະ. ຕອນນີ້ເຮົາກຳລັງຢູ່ຈຽງກົວເໝິນ ໂຕເປັນແມັບໆໆ ອໍ ຈຽງກົວເໝິນເນາະ. ທຸກໆປະຕູເລີຍເນາະ ທາງໜ້າໂຕແມັບໂຕນີ້ເນາະ ເບື້ອງນີ້ກໍມີ ເບື້ອງນີ້ກໍມີເນາະ. ບໍ່ຕ້ອງຢ້ານວ່າຊິຮອດສະຖານີໃດແລ້ວນີ້. Next station ແມ່ນ is ຍົງກັງຫຼີ ວ່າຈັ່ງຊີ້ເນາະ. ຊີ້ລູກສອນໄປເນາະ ຊີ້ລູກສອນໄປທາງນີ້ ໄປເລີຍ. ເຮົາກໍຊິໄປ ນຳໄປຫາລາຍ 10 ເນາະ ວ່າໄປລາຍ 10 ຕົງນີ້ ຊີ້ລູກສອນບອກ ຊ້າຍໄປຕາມລູກສອນເລີຍ. ລາຍ 10 ຢູ່ທາງໜ້າ. ມື້ນີ້ຄົນຢາກຫຼາຍ ເສົາວັນທິດເນາະ ມື້ນີ້ເຮົາມານີ້ແມ່ນວັນທິດ. ທ້າຍເຮົາກໍມາຮອດບ້ານກົວເໝົາແລ້ວເນາະ ກົວເໝົາເດ້. ເຂົາເຈົ້າຊິມີ direction ບອກ ທິດທາງບອກວ່າເຈົ້າຊິໄປໃສເນາະ. ອັນນີ້ແມ່ນເຮົາຮອດ ເຮີ້ຍ ກົວເໝົາແລ້ວ ເຮົາຊິໄປພັນເຈຍຢວນທາງເທິງເນາະ ຄືທາງເທິງຫົວລູກສອນນັ້ນເນາະ. ປະມານໜຶ່ງ ສອງ ສະຖານີທີສາມຮອດເນາະ ໄປມາຮອດ. ທຸກບ່ອນເຂົາເຈົ້າຊິມີບອກຊິເບິດວ່າຊິໄປໃສ. ປັ້ນເຈຍຢວນ ເຮົາກໍຊິເຫັນປ້າຍ exit ເນາະ ອອກທາງໃດ A ແລ້ວເນາະ ແຕ່ວ່າເຮົາກໍຊອກທາງອອກວ່າ ມັນຊິໄປຈັ່ງໃດບາດນີ້ ຊິອອກໃຫ້ຖືກທາງເນາະ ວ່າໃຫ້ໃກ້ກັບຕະຫຼາດເນາະ. ອັນນີ້ເຮົາກໍມາເບິ່ງວິທີງ່າຍໆເນາະ ເຮົາມາເບິ່ງຕົວຢ່າງວ່າເຮົາຊິອອກມາ ອັນນ່າ ທິດຕາເວັນຕົກສຽງເໜືອ ປະຕູ A ເນາະ ຊິມີຫຍັງແດ່ເນາະ. ໂຊກດີມີອາສາສະໝັກມາບອກເຮົາ ສ່ວນຫຼາຍເກືອບທຸກໆມື້ຊິມີອາສາສະໝັກມາບອກເນາະ. ເຮົາຊິຖາມມັນກ່ອນ. ปั้นเจียหยวน market ปั้นเจียหยวน ปั้นเจียหยวน 对对 ນະເດ້ ເພິ່ນເລີຍຊີ້ບອກວ່າ ເອົ້າ ເພິ່ນບອກ ຊີ້ບອກວ່າ ອ້ອມໄປທາງ 向左拐 C1 ບັດໂຕນີ້ແມ່ນຕ້ອງໄດ້ປ່ອນເນາະ ຄັ້ງດຽວເນາະ ໃຊ້ໄດ້ຄັ້ງດຽວ ເຮົາຕ້ອງໄດ້ປ່ອນ ປ່ອນເຂົ້າໄປເລີຍ. ແລ້ວກໍມີປ້າຍບອກ ບໍ່ຕ້ອງຢ້ານເນາະ ວ່າຊິຫຼົງເນາະ ຢູ່ປັກກິ່ງເນາະ ຖ້າຫຼົງກໍຂີ່ແທັກຊີໄດ້. ສະຖານີຢູ່ຈຽງກົວເໝິນນີ້ ອັນນ່າ ຂັ້ນໄດມັນສູງຫຼາຍ ຊັນໂພດ. ເຮີ້ຍ ໂອເຄ ຕອນນີ້ເຮົາກຳລັງຊິມາຊື້ໂຕບັດທີ່ຈະໄປເນາະ. ທຳອິດເຮົາກໍມາເລືອກພາສາອັງກິດກ່ອນເນາະ ເລືອກພາສາອັງກິດແລ້ວ ເຮົາຊິໄປລາຍໃດ ເຮົາອາດຈະຄລິກໃສ່ລາຍໜຶ່ງ ເຮົາຊິໄປລາຍໜຶ່ງເນາະ. ແລ້ວເຮົາຊິມາປ່ຽນສະຖານີຢູ່ກຸ້ຍເໝົາເນາະ ກຸ້ຍເໝົາ ກຸ້ຍເໝົາ ແລ້ວມັນຈະບອກວ່າ ໂອເຄ ແລ້ວມັນຈະບອກວ່າໄປເທື່ອດຽວບໍ່ ຈາກຈຽງກົວເໝິນໄປຫາກຸ້ຍເໝົາເນາະ ລາຄາ 3 ຢວນ ໜຶ່ງທິກເກັດເນາະ. ບາດນີ້ເຮົາຊິມາລອງ ປ້ອນເງິນເຂົ້າໄປເບິ່ງກ່ອນນະ ວ່າມັນຊິເປີດ ວ່າມັນຊິໄດ້ບໍ່ເນາະ.